ສະບາຍດີແຟນເພຈຂອງບ່າວແຫຼ້ພາເພີນຄືເກົ່າພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເບິ່ງແບບຈ້າໆເດີເດີ ປະກອບອັນສູບແບນຂອງເທນານີ້ ບໍ່ວ່າຊິເປັນເທນາ ພວກອາກິລາ ພວກໂນວາ ອີ່ຫຍັງ ລະບົບສອງຈັງຫວະນີ້ ແມ່ນງ່າຍໆເດີພີ່ນ້ອງເດີ ງ່າຍໆ ງ່າຍໆ ຊິພາເບິ່ງນີ້. ໄປເບິ່ງຕອນປະກອບພີ່ນ້ອງ. ຈັ່ງໃດກໍຢ່າລືມກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມໃຫ້ບ່າວແຫຼ້ແດ່ ໃຫ້ກຳລັງໃຈບ່າວແຫຼ້ແດ່ພີ່ນ້ອງເອີຍ. ບໍ່ໄດ້ເຮັດຄລິບຫຼາຍໆ ວຽກກໍຍັງຄ້າງຫຼາຍໆຢູ່ພີ່ນ້ອງ ຊິເຮັດລົງໃຫ້ເບິ່ງ ເບິ່ງທາງໃນ. ໄປເບິ່ງ ໄປເບິ່ງຕອນປະກອບພີ່ນ້ອງ. ວັນນີ້ກໍອັດຕົວນີ້ໃສ່ສູບແລ້ວພີ່ນ້ອງ ພາມາອັດຝາ ອັດຝາ ອັດຝານີ້ ດຽວມາແລ້ວກໍຄ້າງພີ່ນ້ອງ ມາເພີ່ມອີກແລ້ວ ແລ້ວກໍເອົາຂຶ້ນໄປ ກຳລັງລ້າງອັດສີດຢູ່ ອັດ ກັບມາ ແມນນິວຄັນນັ້ນເພິ່ນມາແຕ່ໜອງຫໍພີ່ນ້ອງ ມາແຕ່ໜອງຫໍ ຊິເຮັດສູບແບນ ກຳລັງອັດສີດລ້າງສະອາດ ທຳຄວາມສະອາດຢູ່. ເອົາ ຕັ້ງເຄື່ອງປະກອບເບິ່ງ. ນີ້ງ່າຍໆເດີເພິ່ນ ມັນບໍ່ໄດ້ມີວາວມີຫຍັງ ງ່າຍໆໂລດ ອັນອັດເຂົ້າແລ້ວກໍຖືວ່າຈົບ. ທາງໃດໂທລະສັບເດີ ນີ້ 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 ໃສ່ຕົວນີ້ໄປແລ້ວກໍອັດພີ່ນ້ອງ ເພາະວ່າຈັກສອງຈັງຫວະນີ້ ບໍ່ມີໂສ້ກາມ ມັນບໍ່ມີວາວ ບໍ່ມີອັນນີ້ ມີແຕ່ວ່າ ຄັນແຮງອັດຂອງສູບດີກໍຄືດີພີ່ນ້ອງ. ຄັນນັ້ນມັນສະແມັດນິວ ເພິ່ນມາແຕ່ໜອງຫໍ ເພິ່ນວ່າຊິມາເຮັດສູບແບນນຳບ່າວແຫຼ້. ເອົາ ໃຈເອົາເຂົ້າມາເລີຍ ເອົາມາໝາກເລີຍ ມາເຮັດສູບແບນ ແຕ່ວ່າກຳລັງລ້າງທຳຄວາມສະອາດ ສະແມັດນິວຄັນສີດຳທາງນອກ ມາແຕ່ໜອງຫໍເດີເພິ່ນເດີ ປະມານ ໂອ້ຍ ຈັກຫຼັກເນາະ ມາແຕ່ພຸ້ນເນາະ ເອົານະ ໂອ້ຍ ສີ່ຫ້າຫຼັກ. ໂອ້ຍ ບໍ່ແມ່ນໄດ໋ ບອກໄປ ກວ່າ 10 ປາຍເດ້ເນາະ ມາແຕ່ພຸ້ນ 10 ປາຍຫຼັກເດ້ ສີ່ຫ້າຫຼັກມັນໄກ. ເອົາເບິ່ງພີ່ນ້ອງ ເບິ່ງຈັກໜ່ອຍ ແລ້ວລະຕອນນີ້ແມ່ນແຫຼະ ບ້ານວຽງ ອັນເມືອງຫຍັງຫາ ເມືອງອາດສະພອນເນາະ ແຂວງສະຫວັນນະເຂດເດີພີ່ນ້ອງເດີ. ປີໜ້າຕຽມໄປໃຊ້ບໍລິການນຳເພິ່ນເດີພີ່ນ້ອງເດີ. ປີໜ້າມັນຈົບເມືອຕັ້ງຮ້ານເດນີ້ ບ້ານວຽງເນາະ ເມືອງອາດສະພອນ ແຂວງສະຫວັນນະເຂດ ທາງເຊີນ ທາງເຊີນ ທາງນັ້ນກະເມືອງປະທຸມພອນເນາະ ບ້ານຫຍັງຫາ ຫຼັກ 16 ເນາະ ນາຊາຍຄຳ ນາຊາຍຄຳ. ຢ່າໄປໃຊ້ບໍລິການນຳຊ່າງໃຈເດີພີ່ນ້ອງເດີ. ປີໜ້າແມ່ນໄດ້ໄປຮັບໃຊ້ພີ່ນ້ອງທາງນັ້ນແນ່ນອນ. ເອົາ 12 ບລັອກແລ້ວ ບລັອກຂຶ້ນ ໃສ່ບລັອກ. ເອົາ ຖືວ່າວິທີປະກອບສູບແບນແລ້ວພີ່ນ້ອງ. ຊ່ຳນີ້ບັດນີ້ໄປເບິ່ງຕອນ ຂັ້ນຕອນຕອນຮຽບຮ້ອຍແລ້ວ ຊິຕິດໃຫ້ເບິ່ງພີ່ນ້ອງເນາະ. ເອົາ ຖືວ່າເທໜ້າເຮັດປະກອບສູບແບນຫຍັງຮຽບຮ້ອຍພີ່ນ້ອງເດີ. ແລ້ວຊິມາລອງໃຫ້ເບິ່ງພີ່ນ້ອງ ມາເບິ່ງນຳກັນ. ໂອ້ ເອົາ ຖືວ່າຮຽບຮ້ອຍແລ້ວເດີ ຄັນນີ້ເດີ. ເຮັດສູບເຮັດແບນໃໝ່ ແລ້ວກະລ້າງຄາບິວ ຄາບູພີ່ນ້ອງ ລ້າງຄາບິວໃໝ່ ແລ້ວກະປ່ຽນໝັດໄຟ ກໍ່ໄຟໃໝ່. ຖືວ່າສົນໃຈຢາກມາໃຊ້ບໍລິການນຳບ່າວແຫຼ້ກະຍິນດີຕ້ອນຮັບເດີເດີ. ຂອບໃຈພີ່ນ້ອງ ຝາກກົດໄລກົດແຊ.